ກະງາມໆ ໜ້າເຕັມເລີຍ. ບານແຕ່ຢູ່ລຸ່ມ ຈົນຮອດເທິງ. ຊ່ວງນີ້ມັນຊິບານຫຼາຍດອກກຸຫຼາບ. ມື້ນີ້ເດືອນ 5 ວັນທີ 1 ເດືອນ 5 ດອກກຸຫຼາບຊິເລີ່ມບານງາມໆແລ້ວ. ຖ່າຍໄວ້ ອາກາດພໍດີ ກຳລັງດີ ບໍ່ຮ້ອນແລ້ວກະບໍ່ໜາວ. ດອກກຸຫຼາບມັນຊິງາມຫຼາຍນະ. ຄັນອາກາດຮ້ອນມັນກະຊິຫຼົ່ນໄວ ດອກກຸຫຼາບນີ້. ປີນີ້ມັນງາມຫຼາຍ ປີນີ້ນະ. ອັນນີ້ຟາກຮົ້ວ ອັນນີ້ ຈັກໜ້ອຍຊິເຂົ້າໄປຖ່າຍຢູ່ໃນໃຫ້ເບິ່ງ. ງາມອີ່ຫຼີອີ່ຫຼໍ. ປາດໂທ້ ງາມຄັກງາມແນ່. ກຸຫຼາບອັນສາຍພັນນີ້ມັນແບບວ່າ ມັນແຂງແຮງແລ້ວກະທົນ ແຜ່ດີ. ປູກງ່າຍ ບໍ່ມັກເປັນເພ້ຍ ບໍ່ມັກເປັນອັນນັ້ນ ເປັນດອກຕະຫຼອດເດ້ ດອກກຸຫຼາບອັນສີເຫຼືອງນີ້ນະ. ແຕ່ວ່າສີແດງກະໂອເຄຢູ່ ສີແດງເດ້ ສີແດງນີ້ກະຫອມດີ ແລ້ວກະທົນດີຢູ່ໄດ໋ ເຮົາເປັນດອກຕະຫຼອດເດ້ ສີແດງນີ້ກະໄດ້. ງາມອີ່ຫຼີອີ່ຫຼໍ. ຊິເຂົ້າໄປຖ່າຍທາງໃນໃຫ້ເບິ່ງເດີ ຖ່າຍໄວ້ເບິ່ງຊ່ວງນີ້ນະ ດອກໄມ້ມັນງາມຫຼາຍ.